ຄລິບພາເຊຟກະປ໋ອມມາທ່ຽວຢູ່ທີ່ວຽງຈັນມາແລ້ວເດີ້. ມື້ນີ້ເຊຟເພິ່ນບອກວ່າຢາກມາໄຫວ້ແມ່ສີເມືອງ. ວັດນີ້ເປັນວັດຄູ່ບ້ານຄູ່ເມືອງຂອງຄົນລາວເລີຍກໍວ່າໄດ້ເນາະ. ມາຮອດເພິ່ນກໍຈະມີຂັນໝາກເບັງໃຫ້ບູຊາແບບນີ້. ເຊິ່ງວັດນີ້ຄົນກໍບໍ່ຄ່ອຍຫຼາຍປານໃດເນາະ. ຖ້າວັນພະກໍອາດຈະຫຼາຍກວ່ານີ້ແດ່. ຈາກຄລິບກ່ອນຄົນກໍບອກວ່າໃຫ້ລົງຄລິບເຕັມໃຫ້ແດ່. ມື້ນີ້ກໍຊິມາລົງໃຫ້ທຸກຄົນເບິ່ງເນາະ. ເຮົາມາກັບແມ່ຈີ ແລະກະເອື້ອຍບາງນຳແດ່ ມາກັນສີ່ຄົນ. ດ້ວຍຄວາມທີ່ວ່າເຊຟລາວມັກເຮັດບຸນ ມັກເຂົ້າວັດຢູ່ແລ້ວເນາະ ແລະກະຢາກເອົາສິ້ນງາມໆມາຖວາຍແມ່ສີເມືອງນຳ. ວັດວາອາຮາມກໍຄືຍັງງາມຄືເກົ່າເນາະ. ຫວ່າງເດືອນທີ່ແລ້ວຢູມິກໍຫາໄດ້ມາໄຫວ້. ເຂົາເຈົ້າບອກວ່າຫ້າມຂໍເລື່ອງຄວາມຮັກເດັດຂາດ ໃຫ້ຂໍແຕ່ເລື່ອງທຸລະກິດການງານການເງິນຈັ່ງຊີ້ນະ. ຄົນກໍເລີຍມາເຕືອນຢູມິຫຼາຍຄົນເລີຍວ່າຢ່າຂໍເລື່ອງຄວາມຮັກເດີ້ ມັນຊິໄດ້ເລີກກັນ. ຢູມິກໍບໍ່ໄດ້ຂໍເລື່ອງຄວາມຮັກເລີຍທຸກຄົນ ເພາະຮູ້ສຶກວ່າຄວາມຮັກຂອງເຮົາມັນກໍດີຢູ່ແລ້ວ. ວິທີການໄຫວ້ເນາະ ເພິ່ນຈະໃຫ້ຈຸດທຽນທັງສອງດອກແບບນີ້. ຫຼັງຈາກນັ້ນກໍກາບໄຫວ້ຂໍພອນຕາມເຮົາໄດ້ເລີຍ. ທຸກຮອບທີ່ເວລາເຮົາມາເຈີກັນຢູ່ລາວຈັ່ງຊີ້ນະ ໜຶ່ງຢ່າງກໍຄືເຮົາຈະໄປເຮັດບຸນນຳກັນກ່ອນ ເພື່ອຄວາມເປັນສິລິມົງຄົນໃຫ້ກັບຊີວິດເຮົາ. ຫຼັງຈາກນັ້ນພວກເຮົາກໍມາສ່ຽມຊີທຸກຄົນ. ເຊື່ອບໍ່ວ່າພວກເຮົາສອງຄົນຫັ້ນນະ ສ່ຽມຊີອອກມາຄືກັນເລີຍ ເລກດຽວກັນ ເລກ 9. ມີໃຜຮູ້ແດ່ວ່າມັນໝາຍຄວາມວ່າແນວໃດ? ລະຫວ່າງນັ້ນຢູມິກໍເລີຍອ່ານສ່ຽມຊີໃຫ້ອ້າຍເພິ່ນຟັງ. ແລ້ວສິ່ງທີ່ຄາດບໍ່ເຖິງທຸກຄົນ ແມ່ຈີກໍໄດ້ເລກ 9 ຄືກັນ. ເຊິ່ງໃນນັ້ນນະ ມັນບໍ່ໄດ້ມີເລກດຽວໃດ ເລກ 9 ກໍຄືມີແຕ່ໂຕດຽວເທົ່ານັ້ນ. ແຕ່ວ່າສ່ຽມຊີໄດ້ເລກ 9 ຄືກັນທຸກຄົນ. ຄິດວ່າມັນເປັນໄປໄດ້ຍາກຢູ່ໃດ. ແລະທີ່ພີກກວ່ານັ້ນກໍຄືເອື້ອຍບາງກໍສ່ຽມຊີໄດ້ເລກ 9 ຄືກັນ. ພວກເຮົາມານຳກັນສີ່ຄົນເນາະ ໄດ້ເລກ 9 ທັງເບິດເລີຍ. ຄືມັນເປັນຄວາມບັງເອີນທີ່ຄິດວ່າໜ້າຈະເປັນໄປໄດ້ຍາກ. ນີ້ທຸກຄົນ ໃບສ່ຽມຊີໃບທີ 9 ເພິ່ນກໍຂຽນໄວ້ປະມານນີ້ເລີຍ. ໝາຍຄວາມວ່າຈັ່ງໃດ ດີຫຼືບໍ່ດີ ທຸກຄົນຄອມເມັນບອກຢູມິໄດ້. ແລະມີຄົນກໍຖາມວ່າ ເພິ່ນມາຈັກມື້ ອ້າຍເພິ່ນມາທ່ຽວຈັກມື້? ອ້າຍເພິ່ນມາທ່ຽວແຕ່ສອງມື້ເທົ່ານັ້ນເນາະທຸກຄົນ ແລ້ວເພິ່ນກໍມີວຽກຕໍ່. ພວກເຮົາກໍເຈີກັນແຕ່ສອງມື້ ແລ້ວກະຢູມິກໍຕ້ອງໄປເຮັດວຽກຕົວເອງ ສ່ວນອ້າຍເພິ່ນກໍຕ້ອງກັບໄປໄທ ແລ້ວກໍໄປເຮັດວຽກຂອງຕົວເອງຄືກັນ. ເຖິງຈະຢູ່ກັນຄົນລະປະເທດ ແຕ່ວ່າກໍຫາກັນໄດ້ເລື້ອຍໆເນາະທຸກຄົນ ເພາະວ່າໄທກັບລາວກໍຕິດກັນ ແລ້ວກໍເດີນທາງສະດວກພ້ອມ. ພໍໄຫວ້ຈຸດໜຶ່ງລຽບຮ້ອຍແລ້ວ ພວກເຮົາກໍຈະເອົາສິ້ນໄໝງາມໆມາຖວາຍແມ່ສີເມືອງ. ໃຜທີ່ມາທ່ຽວລາວ ຫຼືວ່າທ່ຽວວຽງຈັນ ຢູມິກໍແນະນຳເນາະ ວັດນີ້ມາກາບໄຫວ້ຂໍພອນກັນໄດ້. ດຽວໄຫວ້ແລ້ວ ພວກເຮົາກໍຈະພາກັນໄປຈຸດອື່ນຕໍ່. ມື້ນີ້ກໍໃຊ້ບໍລິການລົດເຊົ່າອ້າຍແບັງຄືເກົ່າເນາະທຸກຄົນ. ໃຜມາທ່ຽວວຽງຈັນກໍສາມາດເໝົາລົດອ້າຍເພິ່ນໄດ້ເດີ້.